ທຸກຄົນ ບໍ່ມີກະຮອກເລີຍ. ມັນມາແຕ່ຕອນຄ່ຳໆ ເຮົາມາຮອດກົກໝາກມັນກະໜີແລ້ວ. ເຮົາມາສວຍເດ້. ໂອ້ ເສຍດາຍ ເສຍດາຍ. ຊິລັອກກັບແລ້ວເດ້ນີ້ ບໍ່ໄດ້ໝານຫຍັງ. ທຸກຄົນ ຮອຍໝູ ໃໝ່ໆເລີຍ ຮອຍໝູ. ອາຍາເລີຍ ທາງມັນໄປ. ຮອຍແຕ່ມື້ຄືນນີ້ ອັນນີ້ໃໝ່ໆເລີຍ. ໂອ້ຍ ເຈັບຕົວ ກະຮອກປີ້ງ. ນົກຕັ້ງລໍ. ທີໜຶ່ງ ທຸກຄົນ ຊິໄດ້ກັບແລ້ວດຽວນີ້. ຢູ່ມາສາມມື້ສອງຄືນ. ຮະ? 4 ໂລເຄິ່ງ. ແບບຜ່ານທາງຫຼັງ. ໂອ້ ໄກເຕີບ ລຸກຈາກນີ້ເມືອກະ ກວ່າຊິຮອດເຮືອນ ບາງທີກະ 12 ໂມງ 1 ໂມງພຸ້ນແຫຼະ. ດຽວນີ້ຫາກະ 8 9 ໂມງ. ເປັນໃດ? ສັນພູ. ປານນີ້ຍັງບໍ່ເຄິ່ງທາງ. ຍ່າງຕັ້ງແຕ່ 9 ໂມງ ຕອນນີ້ຮອດ 1 ໂມງລະ ຍັງບໍ່ຮອດບ່ອນຈອດລົດຊ້ຳ. ຮາໂລ. ລົດບໍ່ມີເບຣກ. ຜົນງານສາມມື້ສອງຄືນ. ໂອ້ຍ ມີແຕ່ປາມ່ວງປາຈັດ. ມີອີກ ນີ້ມີຕົວຮອກດ້ວຍເນາະ ນີ້ ໂຕກະຮອກ ໂຕກະຮອກ. ໝົດແລ້ວບໍ່? ຄ່ອຍແຫ້ງດີປານໃດ ຫາກໍໄດ້ມື້ຄືນນີ້ໝົດ. ຕື່ມ ຕົວທີສອງລະ. ຍັງອີກສອງເບົາ ເອົາຂຸດຕື່ມໄປແລ້ວ. ມີໝາກກະ ໝາກກະເລີຍ ມີໝາກກະ. ໄກມາກ ໂອ ສາປຶກກຶ. ນ້ອງປຣອກເອົາ ສະໂລຍນີ້ ເສຍລະ. ຕົວທີສາມແລ້ວອີກ. ໂອ້ຍ ລັດ ໂອ້ຍ ຕົວກະຮອກ ຕົວກະຮອກ. ແທນ ຜູ້ບ່າວ ນີ້ ໂອ້ຍ ໂອ້ຍ ກະຮອກ ກະຮອກປະມານ 10 ປາຍໂຕ ທີໜຶ່ງແລ້ວ ໂອ້ຍ ຕ່ຳ ປາແຫ້ງ ໄດ້ ໃຫ້ກິນ ຕົວກະຮອກນີ້ນະ. ກະຮອກ ກະຮອກ ສອງ ສີ່ ຫົກ ແປດ 10 12 ສີ່ ທຸກຄົນ ຊິໄດ້ກັບບ້ານແລ້ວດຽວນີ້. ທ່ຽວນີ້ກໍຖືວ່າບໍ່ຄ່ອຍໄດ້ປານໃດເນາະ ບໍ່ຄ່ອຍໄດ້ຫຼາຍ ເພາະວ່າ ໂອ້ ໄປນີ້ໄກເຕີບຢູ່. ຄັນໄດ້ຫຼາຍກວ່ານີ້ຄືວ່າຊິຄຸ້ມຢູ່ ແຕ່ທ່ຽວນີ້ຍັງບໍ່ຄຸ້ມ. ເບິ່ງ ຄັນມີໂອກາດທ່ຽວໜ້າຊິໄປໃໝ່ທຸກຄົນ. ວິດີໂອນີ້ຊິໄດ້ຈົບໄວ້ພຽງສ່ຳນີ້ທຸກຄົນ. ຝາກກົດຕິດຕາມ ກົດໄລໃຫ້ແດ່ທຸກຄົນ. ບາຍບາຍ.